ສະບາຍດີພີ່ນ້ອງ, ມື້ນີ້ທາງຊ່ອງ MK Studio ຈະມາໃຫ້ພີ່ນ້ອງມາຮັບຊົມຍ້ອນຫຼັງເນາະ ກ່ຽວກັບການແຂ່ງຂັນ ເພື່ອຕ້ອນຮັບກອງປະຊຸມໃຫຍ່ຂອງເມືອງເນາະ ເປັນຕົ້ນມີການແຂ່ງຂັນປະກວດບົດຟ້ອນເນາະ. ສະນັ້ນເຮົາຈະຍ້ອນຫຼັງຜູ້ທີ່ໄດ້ອັນດັບທີສອງ ທີສາມເນາະ. ສະນັ້ນທາງ ມປ ຈະເລີນໄຊ ກໍສາມາດຍາດເອົາອັນດັບທີສາມເດີພີ່ນ້ອງເນາະ ແລະ ມາເບິ່ງຄວາມແຕກຕ່າງໃນສອງອັນດັບທີສອງ ທີສາມ ມີຄວາມແຕກຕ່າງກັນແນວໃດເດີພີ່ນ້ອງເນາະ. ອັນດັບທີສອງແມ່ນບົດຟ້ອນສືບສານມູນເຊື້ອມໍລະດົກແຄນລາວເນາະ ແລະ ອັນດັບທີສາມແມ່ນທາງໂຮງຮຽນ ມປ ຈະເລີນໄຊເນາະ ສາມາດຍາດໄດ້ອັນດັບທີສາມໃນບົດຟ້ອນວິຖີຊີວິດຂອງຊາວດອຍເນາະ. ເປັນແນວໃດນັ້ນກະຕິດຕາມກັນເລີຍພີ່ນ້ອງເຮົາ. ທີ່ຜ່ານໄປນັ້ນກໍແມ່ນອັນດັບທີສອງເນາະພີ່ນ້ອງເນາະ ແລະ ຕໍ່ໄປເຮົາຈະມາເບິ່ງຜົນງານຂອງອັນດັບທີສາມ ມາຮັບຊົມກັນເລີຍ. ເຈົ້າ ຂໍສຽງຕົບມືດັງໆອີກຄັ້ງ. ໂອ້ຍ ບໍ່ທຳມະດາ ຖືວ່າການປະດິດດິນແດງບົດຟ້ອນຍອດຢ້ຽມເນາະ ຫຼືວ່າເປັນເລີດສຸດເນາະ ວ່າຊັ້ນ ມາຈາກທີ່ເບື້ອງສູງຂອງພວກເຮົາ. ທັງໝົດນັ້ນກໍແມ່ນຜົນຂອງການແຂ່ງຂັນອັນດັບທີສອງ ທີສາມ. ສະນັ້ນມາພົບກັບຜົນການປະກາດການແຂ່ງຂັນເນາະ ເປັນຕົ້ນແມ່ນທາງໂຮງຮຽນ ມປ ຈະເລີນໄຊ ສາມາດຍາດເອົາອັນດັບທີສາມເນາະ ມາໃນບົດຟ້ອນວິຖີຊີວິດຂອງສາວດອຍເນາະ. ສະນັ້ນກໍເປັນທີ່ໜ້າຊົມ ເຊີຍ. ຕໍ່ໄປເຮົາຈະມາຮູ້ອັນດັບທີສອງເນາະ ຈະເປັນທາງບົດຟ້ອນທາງໃດເນາະ ສະມາຊົມ. ໂອ້ ຖືວ່າອັນດັບທີສອງແມ່ນບົດຟ້ອນສືບສານມູນເຊື້ອມໍລະດົກແຄນລາວເນາະ. ຖືວ່າມິດຕະພາບ ມ.ປາຍ ສາມາດຮຽກເອົາອັນດັບທີສອງເນາະ. ຖືວ່າກໍເປັນຜົນງານທີ່ໂດດເດັ່ນເນາະ ບໍ່ວ່າທີມງານ ບໍ່ວ່າບົດຟ້ອນໃດກໍມີຄວາມໂດດເດັ່ນເນາະ. ສະນັ້ນມາຮູ້ອັນດັບທີໜຶ່ງເນາະ. ອັນດັບທີໜຶ່ງໄດ້ແກ່ 2009 ຖືວ່າໄດ້ເຫັນຊົມໜ້າຊົມຕາຂອງຕົວແທນໃຫ້ແກ່ແຕ່ລະຄະນະທີ່ໄດ້ເຂົ້າຮ່ວມການແຂ່ງຂັນເນາະ. ເພາະສະນັ້ນ ເຊີນທາງອັນຄະນະທີ່ໄດ້ລາງວັນ ຂອງຂວັນລາງວັນອັນດັບທີໜຶ່ງ ອັນດັບຮອງຊະນະເລີດ ແລະ ຊະນະເລີດ ຖອຍຫຼັງ 3009 ເນາະ 3009 ຖ້າບໍ່ເຖິງ ຖອຍໃຫ້ມັນສຸດກໍໄດ້ ປະມານ 4009. ຂໍສຽງຕົບມືຊົມເຊີຍ. ບັນຍາກາດຕິດຕາມຮັບຊົມເບີກບານມ່ວນຊື່ນນຳກັນ ພາຍຫຼັງທີ່ສຳເລັດພິທີຂອງພວກເຮົາເນາະ. ຫຼືວ່າບັນດາແຂກບັນດາທ່ານທີ່ເຂົ້າຮ່ວມຢູ່ຈຸດນີ້ ຢາກຊຸກຍູ້ສິລະປະດົນຕີຂອງພວກເຮົາ ສາມາດສະໜັບສະໜູນເນາະ ອຸປະຖຳຄ້ຳຊູ ຄົນລະໄມ້ຄົນລະມືກໍບໍ່ເປັນຫຍັງເນາະພີ່ນ້ອງ ບັນດາແຂກບັນດາທ່ານ. ວັດແທກນີ້ກໍປະເມີນຕົວເອງໄປໂດຍດີເນາະ ແຕ່ກໍບໍ່ ທາງທ່ານບຸນເຕັມ ໄຊຍະສິນ ຮອງເລຂາພັກເມືອງເນາະ ປະທານກວດກາພັກລັດເມືອງ ໃຫ້ກຽດຂຶ້ນມອບຂອງຂວັນລາງວັນ. ພິເສດກວ່ານັ້ນກະສະແດງຄວາມຂອບໃຈໃຫ້ທາງຄະນະນຳ ຄູຝຶກແອບສິລະປະແຕ່ລະພາກສ່ວນທີ່ໄດ້ສະຫຼະໂອກາດຍາດເວລາເຂົ້າມາຮ່ວມງານເນາະ. ຈັ່ງໃດກໍຂໍໃຫ້ໜັກອົກຕົກໃຈ ຍັງມີໂອກາດໜ້າຄັ້ງໃໝ່ ພວກເຮົາຈະຮ່ວມການແຂ່ງຂັນ. ຂໍສຽງຕົບມືຊົມເຊີຍອີກເທື່ອໜຶ່ງ. ເຈົ້າ ຂອບຄຸນຂອບໃຈ.